ສະບາຍດີ, ຂ້າພະເຈົ້າ ຈາລາວີ ສິລິມຸງຄຸນ. ມື້ນີ້ຈະມາແນະນຳວິທີການສະໝັກລົງທະບຽນສອບເສັງແບບອອນລາຍໂດຍຜ່ານໂທລະສັບມືຖື, ເຊິ່ງຈະມີຂັ້ນຕອນຫຍັງແດ່ນັ້ນ ໄປເບິ່ງກັນເລີຍ. ເປີດບຣາວເຊີຂຶ້ນມາແລ້ວເຂົ້າໄປທີ່ເວັບໄຊ entrance.nuol.edu.la ແລ້ວຈະເຫັນໜ້າຈໍສະໝັກລົງທະບຽນອອນລາຍປາກົດຂຶ້ນ. ຖ້າຕ້ອງການສະໝັກ ໃຫ້ກົດເຂົ້າໄປທີ່ປຸ່ມສະໝັກໄດ້ເລີຍ. ເມື່ອກົດສະໝັກເຂົ້າມາແລ້ວ ຈະເຫັນຂໍ້ມູນແບບຟອມ, ເຊິ່ງຈະມີສາມພາກສ່ວນທີ່ເຮົາຈະຕ້ອງໄດ້ກອກແບບຟອມໃຫ້ຄົບ. ພາກສ່ວນທີໜຶ່ງ ຄືພາກສ່ວນຂໍ້ມູນສ່ວນໂຕ. ຖ້າສັງເກດເຫັນກາດາວສີແດງໃນບັອກ ນັ້ນສະແດງວ່າຈະຕ້ອງຕື່ມຂໍ້ມູນໃຫ້ຄົບ. ພາກສ່ວນທີສອງ ເປັນພາກສ່ວນຂອງການເລືອກສາຂາວິຊາຮຽນ, ເຊິ່ງປະກອບມີສາມກຸ່ມນຳກັນ. ກຸ່ມ A ສາຍທຳມະຊາດ, ກຸ່ມ B ສາຍສັງຄົມ ແລະ ກຸ່ມ C ສາຍເຄິ່ງທຳມະຊາດ ແລະ ເຄິ່ງສັງຄົມ. ນ້ອງໆສາມາດເລືອກໜຶ່ງສາຂາວິຊາຕົ້ນຕໍ ແລະ ສອງສາຂາວິຊາສຳຮອງ. ອໍ ຢ່າລືມເດີ້ວ່າສາຂາວິຊາຕົ້ນຕໍ ແລະ ສາຂາວິຊາສຳຮອງນັ້ນຈະຕ້ອງຈັດຢູ່ໃນກຸ່ມດຽວກັນເດີ້. ແລະ ນອກຈາກນັ້ນ ນ້ອງໆຍັງສາມາດເລືອກລະດັບອະນຸປະລິນຍາໄດ້ອີກໜຶ່ງສາຂາວິຊາແບບບໍ່ຈຳກັດກຸ່ມກັນເລີຍ. ພາກສ່ວນທີສາມ ເປັນພາກສ່ວນຂອງການຢືນຢັນການສະໝັກ, ເຊິ່ງຈະຕ້ອງໄດ້ກອກລະຫັດລົງໃນບັອກໃຫ້ຖືກຕ້ອງ ແລ້ວກໍກົດສະໝັກ. ຫຼັງຈາກນ້ອງໆໄດ້ຮັບລະຫັດເປັນທີ່ຮຽບຮ້ອຍແລ້ວ, ແມ່ນໃຫ້ນຳເອົາລະຫັດພ້ອມດ້ວຍເອກະສານ ແລະ ເງິນຄ່າທຳນຽມສອບເສັງຈຳນວນ 40,000 ກີບມາສະເໜີ ເພື່ອຮັບເອົາບັດເຂົ້າຫ້ອງສອບເສັງ ຢູ່ທີ່ສະໂມສອນມະຫາວິທະຍາໄລແຫ່ງຊາດວິທະຍາເຂດດົງໂດກ ເລີ່ມຕັ້ງແຕ່ວັນທີ 8 ກໍລະກົດ ຈົນເຖິງວັນທີ 30 ກໍລະກົດ 2019 ນີ້ເດີ້. ແລະ ຕອນນີ້ຈະພານ້ອງໆໄປທີ່ສະໂມສອນຂອງມະຫາວິທະຍາໄລແຫ່ງຊາດວິທະຍາເຂດດົງໂດກ ເພື່ອແນະນຳຂັ້ນຕອນການຍື່ນເອກະສານ ແລະ ການຮັບເອົາບັດເຂົ້າຫ້ອງສອບເສັງ. ກ່ອນນ້ອງໆຈະຍື່ນເອກະສານ, ນ້ອງໆຕ້ອງໄດ້ຂຽນໃບຢັ້ງຢືນການສະໝັກອອນລາຍ ແລະ ຈ່າຍເງິນຄ່າທຳນຽມສອບເສັງເສຍກ່ອນ. ຫຼັງຈາກນັ້ນແມ່ນໃຫ້ນຳເອົາໃບບິນຈ່າຍເງິນ ແລະ ເອກະສານທັງໝົດໄປຍື່ນໃຫ້ພະນັກງານຜູ້ອອກບັດເຂົ້າຫ້ອງສອບເສັງ ແລະ ລໍຖ້າຮັບບັດ. ພຽງເທົ່ານີ້ນ້ອງໆກໍຈະໄດ້ບັດເຂົ້າຫ້ອງສອບເສັງແລ້ວ. ອໍ ອີກຢ່າງໜຶ່ງ ຢ່າລືມເດີ້ວ່ານ້ອງໆຕ້ອງເກັບຮັກສາບັດສອບເສັງໃຫ້ດີໆ ເພາະວ່າຈະໄດ້ໃຊ້ໃນເວລາລົງທະບຽນຮຽນ. ແຕ່ວ່າຕອນນີ້ຂໍໂຕໄປກ່ອນເດີ້. ສະບາຍດີ.